ໂອເຄເນາະ ມື້ນີ້ເຮົາມາທົດລອງໂຕ PV 3000 ເນາະ ຂະໜາດ 1000 ວັດ. ຄືລຸ້ນນີ້ແທ້ໆ ມັນຈະມີຢູ່ຫົກລຸ້ນເນາະ ກໍຄືຕັ້ງແຕ່ 1000 ວັດຫາ 6000 ວັດ. ຄັນ 6000 ວັດນີ້ ສ່ຳແອສອງໜ່ວຍນີ້ສະບາຍເນາະ ແຕ່ວ່າຄ່າໃຊ້ຈ່າຍຄືຊິຫຼາຍແສນບາດໂຕນັ້ນ. ເຮົາມາເວົ້າເລື່ອງໂຕ 1000 ວັດນີ້ກ່ອນເນາະ. ໂຕ 1000 ວັດກໍຄື ໂຕນີ້ສາມາດຂັບໂຫຼດ ກໍຄືວ່າເປັນມໍເຕີໄດ້ 1 ແຮງມ້າເນາະ. ກໍເລີຍວ່າເຄື່ອງໃຊ້ໄຟຟ້າທຸກໂຕທີ່ວ່າກິນໄຟບໍ່ເກີນ 1000 ວັດ ກໍຄືທີ່ກ່າວມາ ມັນຈະມີພວກເຄື່ອງຊັກຜ້າ ພວກຕູ້ເຢັນ ພວກຫີນເຈຍ ພວກສະຫວ່ານ ປ້ຳດູດນ້ຳສະບາຍເນາະ ໂຕນີ້. ທີນີ້ວິທີຕໍ່ ເຮົາຈະປະຢັດເວລາ ເຮົາກໍຕໍ່ໄປເລີຍ ກໍຄືວ່າ ຕໍ່ບວກລົບຂອງແບັດເຕີຣີເຂົ້າກົ້ນມັນເນາະ. ແບັດເຕີຣີເຮົາໃຊ້ໜ່ວຍເກົ່າ ໜ່ວຍ 100 ແອມຫັ້ນ ທົດລອງຊື່ ແຕ່ວ່າເພາະວ່າລຸ້ນນີ້ມັນລຸ້ນ 1000 ວັດ ມັນດີບ່ອນໜຶ່ງວ່າມັນຈະປະຢັດແບັດເຕີຣີເນາະ ໃຊ້ບໍ່ໄດ້ຫຼາຍ. ຄັນເປັນລຸ້ນ 6000 ຫຼືວ່າ 4-5000 ມັນອາດຈະເປັນລຸ້ນ 48 ໂວນ. ສະນັ້ນ 48 ໂວນນີ້ມັນຕ້ອງໃຊ້ແບັດເຕີຣີຢູ່ສີ່ໜ່ວຍ ຄັນແມ່ນ 24 ໂວນນີ້ໃຊ້ແບັດເຕີຣີຢູ່ສອງໜ່ວຍ ແຕ່ໂຕນີ້ລຸ້ນ 12 ໂວນ ຄືໃຊ້ແບັດເຕີຣີໜ່ວຍດຽວກໍສາມາດທຳງານໄດ້. ແຕ່ເພື່ອໃຫ້ໄດ້ປະສິດທິພາບສູງສຸດນະ ລຸ້ນນີ້ 12 ໂວນຢູ່ ແຕ່ເຮົາຈະໃຊ້ແບັດເຕີຣີສອງໜ່ວຍຕໍ່ຂະໜານກັນເນາະ. ໂວນຍັງເທົ່າເກົ່າ ແຕ່ວ່າແອມຈະເພີ່ມຂຶ້ນ ກໍຄືຈະເປັນ 400 ແອມ ກໍໂຕ 100 ແອມ ຖ້າເປັນ 100 ແອມກໍສີ່ໜ່ວຍ ແຕ່ວ່າຖ້າເປັນ 200 ແອມກໍສອງໜ່ວຍ. ແລະແຜງກໍຄືຈະເປັນແຜງ ເຮົາເອົາໄປທົດລອງກັບແຜງໂຕເກົ່າປະມານນີ້ 100 ວັດສອງແຜງ. ແຕ່ວ່າສະເປັກມັນແທ້ໆເນາະ ມັນຕ້ອງແມ່ນແຜ່ນ 200 ວັດ ແຜ່ນທາງກາງເນາະ ແຜ່ນທາງກາງຫັ້ນ ສາມແຜ່ນ ກໍຄື 600 ວັດ ທີ່ຈະມາໃຊ້ໃຫ້ມັນເຕັມປະສິດທິພາບກັບອິນເວີເຕີໂຕນີ້ເນາະ. ທີນີ້ຫຼັງຈາກຕໍ່ແບັດເຕີຣີແລ້ວ ເຮົາມາຕໍ່ສາຍ PV ເຂົ້າ ກໍຄືສາຍໂຊລາເຊວເຂົ້າ ບວກລົບ ບວກເນາະ ລົບ. ແລ້ວດຽວນີ້ມັນຈະມີສາຍ AC in ເນາະ AC in ກໍຄືເຮົາເອົາໄຟບ້ານມາສາກ ໄວ້ຊາດແບັດເຕີຣີຕອນທີ່ວ່າບໍ່ມີພະລັງງານແສງອາທິດແລ້ວເນາະ ເຮົາກໍໃຊ້ແບັດເຕີຣີ ໃຊ້ໄຟ AC ມາສາກແບັດເຕີຣີໄດ້ ເພາະວ່າລຸ້ນນີ້ເປັນລຸ້ນໄຮບຣິດ ກໍຄືໃຊ້ໄຟປະສົມກັນໄດ້ ເພື່ອໃຫ້ແບັດເຕີຣີເຮົາພ້ອມໃຊ້ງານຕະຫຼອດເນາະ. ແລ້ວກໍໂຕນີ້ AC output ກໍຄືຈະມີ ສາມາດເອົາອອກຈາກເທີມິນອລໄດ້ເລີຍ ໄຟ AC ແລ້ວກໍຈະມີປັກສຽບເນາະ. ອັນນີ້ເປັນສາຍກຣາວຂອງ PV ອັນນີ້ກຣາວຂອງໄຟ AC ເນາະ. ວັນນີ້ເຮົາມາທົດລອງປ້ຳໂອໂຕ້ເນາະ ລອງເບິ່ງເນາະວ່າມັນຊິເປັນໃດ. ກ່ອນອື່ນໝົດເຮົາເປີດເຄື່ອງກ່ອນເນາະ. ຢູ່ໃນນີ້ສັງເກດດີ ມັນຈະມີສະຖານະກໍຄື PV ແບັດເຕີຣີ ແລ້ວກໍໂຕຊາດສະເຕດ ຊາດສະເຕດກໍຄືໂຕສະເຕຕັສຂອງການຊາດເນາະ ກໍຄືໂຕ PV ເນາະ ຄືໂຊລາເຊວຊາດ. ດຽວນີ້ມັນກຳລັງຊາດຢູ່ ຖ້າມັນກະພິບ ຖ້າມັນບໍ່ກະພິບແລ້ວກໍໝາຍຄວາມວ່າມັນບໍ່ມີແສງແດດລະ. ເຮົາກໍທົດລອງເນາະ ລອງເອົາໄຟປັກສຽບມາສຽບໃສ່ເບິ່ງເນາະ. ແຕ່ວ່າກ່ອນທີ່ຕໍ່ໄຟຕົວນັ້ນ ເຮົາມາເປີດເຄື່ອງກ່ອນ. ເປີດໃຫ້ ແນະນຳໃຫ້ໃຊ້ຕົວສອງກໍໄດ້ເນາະ. ຕົວສອງມັນຈະກິນ ເຄື່ອງມັນເອງມັນຈະກິນພະລັງງານຢູ່ປະມານ 1 ເປີເຊັນ ປະມານ 1 ເປີເຊັນເນາະ. ແຕ່ວ່າຖ້າເປີດໂໝດໜຶ່ງນີ້ ມັນກໍຈະກິນໜ້ອຍລົງ ຕ່າງແຕ່ວ່າເວລາເຄື່ອງມັນກວດເຈີອັນນັ້ນ ໂຫຼດມັນຈຶ່ງຊິປ່ອຍໄຟເນາະ. ສະນັ້ນ ຖ້າເຮົາຊິທົດລອງໃຫ້ມັນໄວ ກໍຄືແນະນຳໃຫ້ເປີດຕົວທີສອງເນາະ ກໍຄືວ່າເປີດພ້ອມໃຊ້ໄດ້ເລີຍ. ຢູ່ນີ້ມັນຈະມີສະຖານະບອກວ່າໂວນເທົ່າໃດເນາະ ເຮີດເທົ່າໃດ ດຽວນີ້ໂຫຼດຈັກເປີເຊັນ ໂຫຼດອຸນຫະພູມເທົ່າໃດເນາະ. ກໍຄືດຽວນີ້ບໍ່ທັນມີໂຫຼດເທື່ອ ແບັດເຕີຣີຢູ່ 90 ສະຖານະຂອງແບັດເຕີຣີຄື 99 ເປີເຊັນ ເຕັມ 100 ແລ້ວເນາະ. ຄືວ່າ ບັດນີ້ມາລອງເປີດກັບນີ້ເບິ່ງ ເປີດປັກສຽບເນາະ. ເຮົາມາລອງໃຊ້ກັບປ້ຳໂອໂຕ້ເບິ່ງເນາະ.